ມື້ແລ້ວແຮ່ງມາຄາວຫຼາຍເນາະ. ກິນນຳທາງ. ເອີ ກິນມານຳທາງ ລົດຂ້າບໍ່? ກິນຫຼາຍກໍກິນໜ້ອຍ. ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງຍາມເຊົ້າໆ. ມື້ນີ້ກະຢູ່ປ່າເປັນມື້ທີສີ່ແລ້ວລະ. ພໍແຕ່ຕື່ນມາກະວ່າຊິອອກໄປຫາຢູ່ຫາກິນຕອນເຊົ້າຄືເກົ່າ. ໄປແຕ່ລະມື້ກະຍັງມີໄດ້ເຜືອຄືເກົ່າຫັ້ນລະພີ່ນ້ອງເອີຍ. ແຕ່ເຮົາມາລຸ້ນເບິ່ງມື້ສຸດທ້າຍ, ມື້ນີ້ໜ້າຈະໄດ້ຫຼືບໍ່ໄດ້ ກະຄືຊິໄດ້ກັບແລ້ວລະ. ເປັນແນວໃດກະດຽວລຸ້ນຕິດຕາມຮັບຊົມໄປເບິ່ງນຳກັນອີກ ວ່າມັນຊິໄດ້ຂອງຢູ່ຂອງກິນຫຼືບໍ່ນະມື້ນີ້ນະ. ມາແຕ່ລະມື້ກະເກືອບຈ້ຳແຈ່ວພຸ້ນລະພີ່ນ້ອງເອີຍ, ຈ້ຳແຈ່ວກະຫຼາຍມື້ຢູ່. ໄປ ຊິໄດ້ອອກໄປຫາຢູ່ຫາກິນອີກລະ ບາດນີ້ກະໄດ້. ມາລອບນີ້ນີ້ໂຊກບໍ່ຄ່ອຍດີປານໃດ. ມື້ຄືນນີ້ກະອອກໄປກ້ານກະບໍ່ໄດ້ເຜືອພີ່ນ້ອງເອີຍ. ຄືຍາມນີ້ໜາວໄດ໋ ເລີ່ມໜາວກິ້ວ ເຢັນຂະໜາດອາກາດນະ. ເຮັດນຳໝູກະບໍ່ໄດ້ເຜືອເລີຍ. ມື້ນີ້ນີ້ບໍ່ສົນໃຈນຳໝູແລ້ວ ຫາພວກນົກພວກກະຮອກນະ. ນົກຈາດດົງ ມັນກິນໝາກຂອມ ແຕ່ໂຕມັນມີໃຫຍ່ປານເລີຍນະ. ນົກບິນປະລິວແຖວນີ້ຫຼາຍຂະໜາດ. ທາງພຸ້ນນະ ຂ້ອຍໄດ້ຍິນສຽງນົກເປົ້າຮ້ອງພີ່ນ້ອງ ຮ້ອງແຊວໆຢູ່ ໜ້າຈະມີກົກໄຮຕາມເບິ່ງ. ນົກພິດປະຫຼິວນີ້ເຫົ່າຫຼາຍຂະໜາດເລີຍ ແຊວໆຢູ່. ແຕ່ນົກເປົ້ານີ້ອອກໄປໝົດແລ້ວທຸກຄົນ ຄືຂ້ອຍໃສ່ໄປສອງບາດ ແຕ່ກະບໍ່ໄດ້ຊ້ຳນະ ໜ້າເສຍດາຍ. ໝາກໄຮນີ້ຍັງດົກເລີຍທຸກຄົນ ໝາກໄຮໃຫຍ່ນະ ແຊວໆຢູ່ນົກ ຕອນຂ້ອຍມາທີແລກ ແຕ່ກະບໍ່ໄດ້ຈັກໂຕ. ພໍສວາຍແລ້ວກະເລີ່ມງຽບລະ ສຽງນົກສຽງຜີເລິກອະ. ດຽວຊິໄດ້ຫາລັດເມືອເຊີບ່ອນກ່ອນ ເມືອຫາເຮັດຢູ່ເຮັດກິນ ໜຶ້ງເຂົ້າຖ້າທີມງານກ່ອນ ເພາະວ່າມື້ນີ້ນີ້ຊິໄດ້ເດີນທາງກັບເດ້. ຂ້ອຍກໍໄປລັດເຊົາກໍບໍ່ໄດ້ເພິ່ນເລີຍນະ ມາທ່ຽວນີ້ນີ້ ອູ້ ບໍ່ໄດ້ເພິ່ນເລີຍ ເປັນຕາຫຼາບເລີຍທຸກຄົນນະ. ມາຮອດບ່ອນສາມຄົນແລ້ວບັດນີ້. ເດີ ມາຢູ່ບໍ່? ມີນົກຕົວໜຶ່ງ ນົກຕົວໜຶ່ງ ຢູ່ທົ່ງຢາງນີ້ອະ. ຕົວບັກໃຫຍ່ ບັກໃຫຍ່ເນາະ ນົກກະໂຕງໂຄກ ນົກຂີ້ຈ້ອຍນະ. ນົກຂີ້ຈ້ອຍບໍ່? ເຮັດພີເລີນີ້ກິນເຂົ້າແລ້ວ ກິນເຂົ້າກັບກະທຽມກັບພິກ ເບິ່ງດູນະ. ໂອ້ ພໍອຸ່ນທ້ອງ ພໍມີແຮງ ກິນກັນເນາະ. ມີເພີ່ມມາເລີຍ ສະຫຼຸບກໍໄດ້ ຍັງແຕ່ວ່າວາດເພິ່ນຍັງມີເຮົາມາ ຊິໄດ້ຫາໜຶ້ງເຂົ້າກ່ອນບັດນີ້. ຢ່າເມີແລ້ວແຮ່ງມາເຂົ້າຫຼາຍເນາະ ກິນນຳທາງ ກິນມານຳທາງ ລົດຂ້າບໍ່? ໂອ້ຍ ຂ້າແຫຼະ ລົດແຫ້ງຈຸບເຈີເນາະ. ໜຶ້ງເຂົ້າກໍໄດ້ ເອົາໄມ້ຄ້ຳກໍສີ່ອັນອີກ ບັດນີ້ຢ້ານມັນລົ້ມ ກັນລົ້ມເດ້. ເລີ່ມອາຍຂຶ້ນແລ້ວໄດ໋ບັດນີ້ ເຖິງປະເລີກກະໜ້າຈະເອົາໄປຊອຍລະເຂົ້າກໍໄດ້. ທາງບ່າວວາດກໍທັນໄດ້ເຮົາມາຢູ່ ໝານໝູກໍບໍ່ຈັກແຫຼະ. ເອົາມາບໍ່ໄດ້ບໍ່ຈັກ ເອົາມາບໍ່ໄດ້ເນາະ. ທາງທີມງານກໍພາດຽວນອນຖ້າຢູ່ເນາະ. ເຂົ້າກໍເອົາໄປຊອຍແລ້ວໄດ໋. ທາງທີມງານກໍມາຄົບແລ້ວມື້ນີ້. ໝານຄືເກົ່າມື້ນີ້ກໍໄດ້ ມາຄິດມາແຕ່ເຮືອນນັ້ນລະ. ເນີເສຍບໍ່ໄດ້ເນີນະ ມາລອບນີ້ນະ. ທາງບ່າວວາດກໍໄດ້ກະເຫຼັ້ນເຍີຕົວໜຶ່ງ ສັບໂປມືອີກລະ ກະເຫຼັ້ນເຍີ. ໂອ້ຍ ໄດ້ແລ່ນໄດ້ຄັກ ກະມີນົກນີ້ນະ ນົກກະໂຕງ ເຮົາຕົວເກົ່າໄດ້ພໍອີກ ໂຕງໂຄກ ກະຊິໄດ້ເຮັດຢູ່ເຮັດກິນ ກະຊິໄດ້ເດີນທາງກັບແລ້ວບັດນີ້. ເຮັດແນວເລີກິນອັນນີ້ ໂຄກິນ ໂຄກິນເນາະ ໂຄແກງ ໂຄແກງ ກະເຫຼັ້ນໃຫຍ່ຕົວໜຶ່ງ ກັບນົກໃຫຍ່ຕົວໜຶ່ງ. ເຮັດຕອນໃຫຍ່ຄືເຜັດບໍ່? ຕອນໃຫຍ່ກິນໝົດໄວໄດ໋. ຜັກນ້ອຍໆ ມຸນໆ ຈັ່ງຄັກນະ. ມຸນບໍ່? ເຄີຍຈະໄດ້ກິນແລ້ວເນາະ. ຟົດເຖິງຕົວລະ ມັນເຕີມນົກນີ້ເນາະ. ໂອ້ ເປັນຕາແຊບເລີຍໄດ໋. ໝໍ້ແກງກໍໄດ້. ມັນເຫຼືອຖ້ວຍອັນນີ້ ໂອ້ຍ ຍັງຄວ່ຳຫັ້ນແຫຼະ. ວ່າໜ້ອຍດຽວແຮ່ງຄວ່ຳຖິ້ມຊ້ຳ. ມັນເຫຼືອຖ້ວຍ. ມີໜ້ອຍກິນໜ້ອຍ. ມີຫຼາຍເດ້. ມີຫຼາຍກໍກິນໜ້ອຍ. ບໍ່ໄດ້ແນວກິນເລີຍຮອບນີ້. ນີ້ເທື່ອກິນໃຫ້ໝົດ ໝົດແລ້ວຈ້ຳແຈ່ວ. ຊາວແຈ່ວ ເຄີຍຈ້ຳມາແລ້ວບໍ່? ເທື່ອຈ້ຳຊາວແຈ່ວຫັ້ນເລີຍ ມາຮອບນີ້ກະ. ເທື່ອໜ້າລະເອົາແຈ່ວຂຶ້ນມານຳ. ຄິດເກືອແປ້ງນົວເປົ່າຢູ່ເຮືອນບໍ່? ແມ່ນລະ ບໍ່ໄດ້ເອື້ອ. ຫຼັງຈາກທີ່ໄດ້ກິນເຂົ້າກິນນ້ຳອີ່ມ ກະຊິໄດ້ຫາເກັບເຄື່ອງເກັບຂອງໄດ້ບັດນີ້ນະ. ເຮົາກະຊິໄດ້ເດີນທາງກັບບ້ານພຸ້ນລະມື້ນີ້ນະ. ຫຼັງຈາກທີ່ໄດ້ເກັບເຄື່ອງເກັບຂອງແລ້ວ ກະຊິໄດ້ເດີນທາງກັບບ້ານນະ. ເອົາ ສັ້ນຄລິບນີ້ກະຊິໄດ້ຂໍຖ່າຍໃຫ້ທຸກທ່ານເບິ່ງສ່ຳນີ້ເລີຍ. ກະຂໍຂອບອົກຂອບໃຈຫຼາຍໆທີ່ເຂົ້າມາຕິດຕາມ ແລະກະຮັບຊົມ. ດຽວຄລິບໜ້າພໍ້ກັນໃໝ່.